ວັນທີ 22 ມັງກອນຜ່ານມາ, ຢູ່ສະໂມສອນໂຮງຮຽນກໍ່ສ້າງນາຍສິບເລກ 2 ວຽງໄຊ ໄດ້ປະກາດການຈັດຕັ້ງຢູ່ອົງການກົມກອງຂອງຕົນ, ໂດຍການເປັນປະທານຂອງສະຫາຍພັນເອກ ບຸນມີ ໄຕໄຊຍະວົງ ຮອງຫົວໜ້າການເມືອງໂຮງຮຽນ, ມີຄະນະພັກ, ຄະນະບັນຊາຫ້ອງການ, ກອງພັນ, ພະແນກການ, ຕະຫຼອດຮອດພະນັກງານທີ່ໄດ້ຮັບການແຕ່ງຕັ້ງເຂົ້າຮ່ວມ. ສະຫາຍພັນໂທ ທິດສະດີ ອຸດທະວົງ ຫົວໜ້າພະແນກພະນັກງານໂຮງຮຽນ ໄດ້ຂຶ້ນຜ່ານຂໍ້ຕົກລົງຂອງກົມໃຫຍ່ການເມືອງກອງທັບ ວ່າດ້ວຍການແຕ່ງຕັ້ງຮອງຫົວໜ້າພະແນກສື່ສານທີ່ຂຶ້ນກັບໂຮງຮຽນກໍ່ສ້າງນາຍສິບທະຫານຮາບເລກ 2 ວຽງໄຊ, ອີງຕາມກົດໝາຍນາຍທະຫານກອງທັບປະຊາຊົນລາວ ໃນພາກທີ 2 ໝວດທີ 4 ມາດຕາທີ 26 ວ່າດ້ວຍການຍົກຍ້າຍແຕ່ງຕັ້ງນາຍທະຫານ, ອີງຕາມທິດທາງກ່ຽວກັບການຈັດຕັ້ງ, ປັບປຸງ, ບູລະນະກົງຈັກການຈັດຕັ້ງນຳພາບັນຊາໃນກຳລັງປະກອບອາວຸດໃຫ້ເຂັ້ມແຂງໜັກແໜ້ນຮອບດ້ານ ເພື່ອເຮັດສຳເລັດໜ້າທີ່ປົກປັກຮັກສາ ແລະ ພັດທະນາປະເທດຊາດ, ກົມໃຫຍ່ການເມືອງກອງທັບຕົກລົງແຕ່ງຕັ້ງສະຫາຍພັນຕີ ບຸນນ້ອຍ ຮົມທະວົງ ເປັນຮອງຫົວໜ້າພະແນກສື່ສານ, ພັນໂທ ສົມພອນ ສິລິກຸນ ເປັນຫົວໜ້າການທະຫານກອງພັນທີ 1, ພັນຕີ ລັດສະໝີ ພັນທາສຸກ ເປັນຫົວໜ້າການເມືອງກອງພັນທີ 1, ພັນຕີ ພັນທະວົງ ຫຼວງອາໄພ ເປັນຮອງຫົວໜ້າການທະຫານ, ພັນຕີ ບຸນຮັກ ເພັງສະພັງທອງ ເປັນຮອງຫົວໜ້າການເມືອງກອງພັນທີ 1, ພັນຕີ ໄກເພັດ ໄຂປາລາວົງ ເປັນຫົວໜ້າການທະຫານກອງພັນທີ 4, ພັນໂທ ເກດແກ້ວ ສີຈຳປາ ເປັນຮອງຫົວໜ້າການທະຫານກອງພັນທີ 4, ພັນຕີ ສີໄລ ຈັນທະພົມມາ ເປັນຮອງຫົວໜ້າການເມືອງກອງພັນທີ 4. ໂອກາດນີ້, ສະຫາຍພັນເອກ ບຸນມີ ໄຕໄຊຍະວົງ ຫົວໜ້າການເມືອງໂຮງຮຽນ ໄດ້ໂອ້ລົມເນັ້ນໜັກໃຫ້ຜູ້ທີ່ໄດ້ຮັບໜ້າທີ່ໃໝ່ເອົາໃຈໃສ່ປະຕິບັດໜ້າທີ່ຕາມພາລະບົດບາດຂອງຕົນດ້ວຍຄວາມຮັບຜິດຊອບສູງຕໍ່ໜ້າທີ່ການເມືອງທີ່ໄດ້ຮັບມອບໝາຍ, ໂດຍສະເພາະແມ່ນແນວທາງປ້ອງກັນຊາດ, ປ້ອງກັນຄວາມສະຫງົບ ແລະ ຮັບປະກັນໃຫ້ເຮັດສຳເລັດໜ້າທີ່ການເມືອງຂອງພັກໃນໄລຍະໃໝ່, ເຊື່ອໝັ້ນຕໍ່ການນຳພາຂອງພັກ, ເອົາໃຈໃສ່ຮັດແໜ້ນຄວາມສາມັກຄີພາຍໃນພາຍນອກໃຫ້ແໜ້ນແຟ້ນກວ້າງຂວາງ, ຍົກສູງແບບແຜນວິທີເຮັດວຽກແບບລວມສູນປະຊາທິປະໄຕເປັນໝູ່ຄະນະ, ຊ່ວຍເຫຼືອເຊິ່ງກັນແລະກັນ, ມີຄວາມເຂັ້ມແຂງຕໍ່ໜ້າທີ່ການເມືອງ, ຖືເອົາການສຶກສາອົບຮົມການເມືອງນຳພາແນວຄິດເປັນບັນຫາສຳຄັນ, ສືບຕໍ່ປົກປັກຮັກສາ ແລະ ເສີມຂະຫຍາຍມູນເຊື້ອອັນດີງາມຂອງກອງທັບ ກໍຄືຂອງກົມກອງ ໃຫ້ໄດ້ດີ, ພ້ອມກັນເຮັດສຳເລັດໜ້າທີ່ທີ່ຂັ້ນເທິງມອບໝາຍໃຫ້ ນັບມື້ດີຂຶ້ນເປັນກ້າວໆ.